ວັນທີ 8 ຕຸລາ ປີ 2025 ນີ້, ຄະນະບໍລິຫານງານພັກກົມໃຫຍ່ເສນາທິການກອງທັບໄດ້ສະຫຼຸບວຽກງານການນຳພາປະຈຳໄຕມາດ 3 ແລະ ທິດທາງແຜນນຳພາປະຈຳໄຕມາດ 4 ປີ 2025 ໂດຍການເປັນປະທານຂອງສະຫາຍພົນຕີ ສາຍໃຈ ກົມມະສິດ ເລຂາຄະນະພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ, ມີຄະນະປະຈຳພັກ, ຄະນະບໍລິຫານງານພັກເຂົ້າຮ່ວມ. ສະຫາຍພົນຕີ ວັນທອງ ບຸດຕະວົງ ຮອງເລຂາຄະນະພັກ, ຮອງຫົວໜ້າກົມໃຫຍ່ເສນາທິການກອງທັບ ໄດ້ຜ່ານບົດສະຫຼຸບວຽກງານການນຳພາປະຈຳໄຕມາດ 3 ແລະ ທິດທາງແຜນນຳພາປະຈຳໄຕມາດ 4 ປີ 2025. ຕະຫຼອດໄລຍະຜ່ານມາ, ຄະນະພັກກົມໃຫຍ່ເສນາທິການໄດ້ສຸມໃສ່ວຽກງານຫຼາຍດ້ານ, ເປັນຕົ້ນແມ່ນວຽກງານຮັບປະກັນເຮັດໃຫ້ປະເທດຊາດມີຄວາມສະຫງົບ. ຄະນະພັກໄດ້ຊີ້ນຳວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານຢ່າງແຂງແຮງ ຕາມສີ່ເນື້ອໃນສີ່ຄາດໝາຍ, ຕິດພັນກັບວຽກງານສາມສ້າງ, ສ້າງເງື່ອນໄຂອຳນວຍຄວາມສະດວກໃຫ້ພໍ່ແມ່ປະຊາຊົນທຳມາຫາກິນ, ສ້າງເສດຖະກິດຄອບຄົວ, ພັດທະນາຊີວິດການເປັນຢູ່ຂອງຕົນນັບມື້ດີຂຶ້ນເປັນກ້າວໆ, ພ້ອມທັງຊີ້ນຳກຳລັງຫຼວງ, ກຳລັງທ້ອງຖິ່ນ ເອົາໃຈໃສ່ຕິດຕາມກຳແໜ້ນສະພາບການເຄື່ອນໄຫວຂອງກຸ່ມຄົນບໍ່ດີຢູ່ພາຍໃນນອກຊາຍແດນ, ຈັດຕັ້ງກຳລັງປ້ອງກັນເປົ້າໝາຍຍຸດທະສາດ, ສະຖານທີ່ສຳຄັນ, ສະໜາມບິນ, ບັນດາເສັ້ນທາງການນຳພັກລັດ, ແຂກພາຍໃນ ແລະ ຕ່າງປະເທດ, ກອງປະຊຸມຕ່າງໆ ໃຫ້ມີຄວາມປອດໄພ 100%. ໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ພະນັກງານນັກຮົບຮັບຮູ້, ໂດຍຈັດຕັ້ງຜັນຂະຫຍາຍເນື້ອໃນຈິດໃຈມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກກະຊວງປ້ອງກັນປະເທດ, ຕິດພັນກັບການໂຄສະນາປາຖະກະຖາວັນສຳຄັນຕ່າງໆຂອງຊາດ, ຂອງພັກ, ຂອງກອງທັບ, ໄດ້ເຄື່ອນໄຫວກວດກາການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນທົ່ວກົມໃຫຍ່ເສນາທິການ, ຈັດຕັ້ງໃຫ້ມະຫາຊົນກ້າວໜ້າຮຽນກົດລະບຽບພັກ, ເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນ, ຊຸກຍູ້ອົງການຈັດຕັ້ງມະຫາຊົນຊາວໜຸ່ມແມ່ຍິງເຄື່ອນໄຫວຕາມພາລະບົດບາດ, ຕາມຄຳຂວັນ ແລະ ຂໍ້ແຂ່ງຂັນຂອງແຕ່ລະອົງການຢ່າງເປັນຂະບວນການຟົດຟື້ນ ແລະ ມີຜົນສຳເລັດ, ໄດ້ນຳພາຮັບປະກັນພະລາທິການເຕັກນິກ, ການຄຸ້ມຄອງ, ປົກປັກຮັກສາ ແລະ ເບີກຈ່າຍລະບົບອັດຕາເຄື່ອງອຸປະໂພກບໍລິໂພກ, ນ້ຳມັນເຊື້ອໄຟ ໃຫ້ບັນດາກົມກອງ, ຕິດຕາມກວດກາຄວາມຄືບໜ້າໂຄງການກໍ່ສ້າງ, ໂຄງການປັບປຸງສູນຜະລິດຫ້ວຍຊັນ. ຈາກນັ້ນ, ບັນດາສະມາຊິກໃນກອງປະຊຸມກໍໄດ້ປະກອບຄຳຄິດຄຳເຫັນໃສ່ຮ່າງບົດສະຫຼຸບຢ່າງກົງໄປກົງມາ, ພ້ອມທັງຮັບຟັງການໂອ້ລົມ ແລະ ເນັ້ນໜັກຫຼາຍບັນຫາຈາກສະຫາຍປະທານອີກດ້ວຍ.